ະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນພາຍໃນ ແລະ ຕ່າງປະເທດນະ ແລ້ວກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເປົາຄົນຫາກິນຄືເກົ່າເນາະ. ມື້ນີ້ກະຖືວ່າເປັນສີ່ມື້ແລ້ວທຸກຄົນ ເປັນສາມຄືນສີ່ມື້ເລີຍເນາະ ທີ່ທີມງານຄົນຫາກິນເຮົາມາໃຊ້ຊີວິດຢູ່ປ່າເນາະ. ກະຖືວ່າໂຊກວ່າໝານຢູ່ທຸກຄົນ ແຕ່ກະບໍ່ປານໃດເນາະ ໝານວ່າເວີນ້ອຍຫັ້ນແຫຼະ ແມງກາກະໝານ ແຕ່ວ່າບໍ່ຫຼາຍເນາະ ທ່ຽວນີ້. ກະທີມງານເຮົານີ້ກະຊິໄດ້ເດີນທາງກັບບ້ານແລ້ວທຸກຄົນເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ກະຊິໄດ້ກະກຽມເຄື່ອງຂອງເດີນທາງກັບບ້ານທຸກຄົນ ເພາະວ່າເຮົາມາຢູ່ນີ້ກະຫຼາຍຄືນແລ້ວເນາະ ມາຢູ່ນີ້ນີ້ສອງຄືນທຸກຄົນ ຢູ່ຖຽງນາເຮົາຄືນໜຶ່ງ ແລ້ວກະອຸປະກອນເຄື່ອງໃຊ້ເຮົານີ້ກະເລີ່ມເບິດນຳ ບໍ່ວ່າຊິເປັນຫົວໄຟເນາະ ແລ້ວກະທີມງານເຮົາກະເລີຍຕົກລົງກັນວ່າຊິກັບເມືອບ້ານພຸ້ນແຫຼະທຸກຄົນ ເມືອໃນຕອນເຊົ້ານີ້ແຫຼະເນາະ. ຖ້າວ່າເຮົາຊິເມືອຕອນຄ່ຳ ຢ້ານມັນຄ່ຳເນາະທຸກຄົນ ເພື່ອເຮົາຊິເມືອຮອດນະ. ຕັ້ງແຕ່ນີ້ໄປຫາຖຽງນານີ້ກະໃຊ້ເວລາດົນເພື່ອເຮົາເມືອຮອດຖຽງນາເນາະ ແລ້ວກະເຮົາຊິລົງເມືອບ້ານນີ້ກະດົນອີກ ເພາະວ່າໜຶ່ງມານີ້ພານທອງນີ້ເພິ່ນຊິຍ່າງນະ ເພາະວ່າລົດນີ້ເອົາຂຶ້ນມານີ້ມັນບໍ່ຄູ່ກັນເນາະ ລົດສາມຄັນ ຄົນເຈັດຄົນ ກະເລີຍເພິ່ນຈຳເປັນຕ້ອງຍ່າງເອົາທຸກຄົນ ຍ່າງເອົາ ແລ້ວກະຊິພານ້ອງໝາຄົວເລີຍ. ສ່ວນບ່າວເປົາ ແລ້ວກະທີມງານນີ້ຊິໄດ້ຂີ່ລົດລົງເມືອເນາະ ມີແຕ່ພານທອງກັບພານແຫຼນະ ເພິ່ນຊິຍ່າງເອົາ. ວາງໃສ່ຢູ່ພຸ້ນເດ້ ບໍ່ເອົາລົງມາ ລົງທາງນີ້ເລີຍນະ. ໂອ້ຍ ໄໝ້ແລ້ວ ໄໝ້ແລ້ວ. ມາ ມາ ທຸກຄົນ ກິນເຂົ້ານຳກັນເນາະ ກິນເຂົ້າເຊົ້າເນາະ ຕົ້ມເຄື່ອງໃນໝູ ແລ້ວກະປີ້ງທີ່ເຮົາ ປີ້ງທາປາແດກຕັ້ງແຕ່ມື້ວານນີ້ແຫຼະ ກິນບໍ່ເບິດເນາະ. ນີ້ ກິນເຂົ້າແລ້ວ ແລ້ວກະຊິໄດ້ເດີນທາງຕໍ່ເລີຍເນາະ ກັບພຸ້ນແຫຼະ ກັບບ້ານເຮົາ ເພາະວ່າເຄື່ອງຂອງເຄື່ອງໃຊ້ກະ ຄືຫົວໄຟນີ້ກະເບິດແຫຼະ ເຂົ້ານີ້ກະເລີ່ມເບິດແລ້ວນະທຸກຄົນ ເພາະວ່າເຮົາກະມາຢູ່ກະສາມຄືນສີ່ມື້ເນາະ. ອັນເຮົາກະຖືວ່າມາລອບນີ້ກະອຸດົມສົມບູນ. ເຮີ້ຍ ອີ່ມເນາະແດ່. ແຊບບໍ່? ມັນແຊບກໍ ຂ້ອຍຢາກໜັງມັນນະ. ເນື້ອບັກເວີ ແລ້ວກະກັບແລ່ນໂຕໜຶ່ງທຸກຄົນ ນີ້ ພານທອງເພິ່ນກະສັບ ແລ້ວກະຊິແບ່ງກັນເນາະ ແບ່ງກັນລົງເມືອບ້ານພຸ້ນແຫຼະ ເຈັດພູດເນາະ ຈັກຊິໄດ້ໜ້ອຍໄດ້ຫຼາຍປານໃດແຫຼະທຸກຄົນ ເພາະວ່າມັນກະໂຕບໍ່ໃຫຍ່. ແບ່ງບໍ່ໄດ້ຍາກໃດນີ້ ການແບ່ງເນື້ອ ຕ້ອງແບ່ງໃຫ້ມັນຍາກ. ດີກັນໂລດ. ອັນແລເຈົ້າເອົາບໍ່? ເອົາກ່ອງອອກ. ທີມງານເຮົານີ້ເວົ້າເລື່ອງກິນນີ້ບໍ່ສຳຄັນ ເວົ້າເລື່ອງໃຊ້ແລ່ນໜີ. ໂອ້ຍ ຄືມືດແທ້ວະ. ໂອ້ຍ ນັ່ງຫຼາຍ ຝົນຊິຕົກເຮີ້ຍ ໄຟດັບ. ເອົາແມ່ ມາເຮີ້ຍເດືອນ. ຕອນນີ້ເຮົາກະແບ່ງເປັນທີ່ຮຽບຮ້ອຍແລ້ວທຸກຄົນ ນີ້ເປັນກ່ອງເປັນກ່ອງເນາະ ໃຜຊິເລືອກໂຕໃດກະໄດ້ນະທຸກຄົນ ກະບໍ່ຫຼາຍປານໃດເນາະ ທັງແລ່ນທັງບັກເວີນ້ອຍນະ ລວມກັນເລີຍ ລວມໃສ່ກັນເລີຍເນາະ. ເອົາ ຫຼັງຈາກທີ່ເຮົາກິນເຂົ້າແລ້ວກະປັນເນື້ອບັກເວີກັນແລ້ວເນາະ ບັກເວີນ້ອຍ ແລ້ວກະຊິໄດ້ກຽມເຄື່ອງກຽມຂອງທຸກຄົນ ເດີນທາງຕໍ່ເນາະ ກັບເມືອຖຽງນາເຮົາພຸ້ນແຫຼະທຸກຄົນ. ແລ້ວກະກັບເມືອຮອດຖຽງນາ ແລ້ວກະເຮົາກະຊິໄດ້ເດີນທາງກັບບ້ານເລີຍ ເດີນທາງຕໍ່ເລີຍທຸກຄົນ ໄປກັນສາມຄົນເນາະມື້ນີ້ ເພາະວ່າເຮົາແຍກກັນເມືອເລີຍນະ ແຍກ ເພາະວ່າບ່າວສັນຍາເພິ່ນກະໄປກັບໝູ່ເພິ່ນລົງທາງນັ້ນເລີຍ ພານທອງກັບພານແຫຼກະຂົ້ວເມືອນະ ສ່ວນບ່າວເປົາແລ້ວກະພານເດືອນ ພານມອງນີ້ກະລັດລົງເມືອທາງນີ້ເລີຍ. ອັນນີ້ກະມາຮອດຫ້ວຍລະຫັງແລ້ວທຸກຄົນ ມີແຕ່ວ່າຊິພັກຜ່ອນກິນນ້ຳກ່ອນເນາະ ຈັ່ງຊິເດີນທາງຕໍ່. ແຮງເທົ່າໃດນີ້ ໂອ້ໂຫ ເຕຍ ລາງເທື່ອຫັ້ນພີ້ ເຮັດແຂງໆ ຫ້ວຍ. ເອົາ ຫຼັງຈາກທີ່ເຮົາພັກຜ່ອນກິນນ້ຳກະເຖິງເຕີບເນາະ ເດີນທາງຕໍ່ທຸກຄົນ ກະຍັງບໍ່ໄກເນາະ ແຕ່ນີ້ໄປຫາຖຽງນານະ ຍ່າງອີກປະມານກິໂລໜຶ່ງກະຄືຊິຮອດເນາະ ເມືອພັກຜ່ອນຢູ່ຖຽງນາອີກເທື່ອໜຶ່ງທຸກຄົນ. ໂອ້ ທີມງານພານໃຫຍ່ນີ້ໜ້າຊິໝານນະທຸກຄົນ ນີ້ ໜ້າຊິໝານບັກເວີເນາະ. ໂອ້ ນີ້ປົດເພິ່ນກົວຢູ່ນີ້ເນາະ. ເຮົາກະຊິລົງເລີຍທຸກຄົນເນາະ ມາຮອດຖຽງກະໄດ້ ພານເດືອງເພິ່ນກະກຽມເຄື່ອງຂອງ ເບົາສັນຍາເພິ່ນກະເອົາລົດອອກແລ້ວ ໄປ. ຕອນນີ້ກະມາພໍ້ທີມງານພານໃຫຍ່ທຸກຄົນ ໂອ້ ລົງມາຫວ່າງເຊົ້າເນາະ ສະບາຍດີທຸກຄົນ ແມ່ນ. ໂອ້ ນີ້ກະບ່າວເຂດເນາະ ເພິ່ນກະໝານທຸກຄົນນີ້ ໂອ້ ໝານບັກເວີ. ທາງເກົ່າ ທາງເຂົາປ່ອຍໃໝ່ນະ. ຈັກໂລນາຍພານ? ທາງຕໍ່ໄປທາງເຫີບຫັ້ນບໍ່? ປະມານ 50 ໂລ. ປາ ບໍ່ ຕົວທາງເຮົາຂຶ້ນໄປປ່ອຍຄລິບຫັ້ນແຫຼະ ເກືອບເຕັມກະສອບເລີຍ. ຈັກຄືນແລ້ວຂຶ້ນມານີ້? ອັນນີ້ມັນສອງຄືນກັບ 3 ວັນມື້ນີ້. ໂອ້ ນີ້ແຫຼະ ປາກກາກະສອງແຕ້ມ. ເອີ ເພິ່ນກະໝານແມງຂີ້ກາກນຳທຸກຄົນ. ໝານເນາະແມ່ທັບເຈົ້ານີ້. ເອີ ກະພໍໄດ້ຢູ່ໄດ້ກິນຢູ່. ໂອ້ ແຕ່ລະທ່ຽວ ຈັ່ງໃດໝູ່ເຈົ້າ ພໍໄດ້ຢູ່ຕິ? ໂອ້ ບໍ່ໝານນາຍພານເອີຍ. ໄດ້ຫຼາຍປານໃດລະແມງກາກ ໄດ້ຈັກອັນ? ໃສ່ແມງກາກສອງໂຕສາມໂຕ ບໍ່ໝານນະ. ໝູ່ຂ້ອຍກະໄດ້ຄົວມື້ວານນີ້ເບິດມື້ ດຽວນີ້ກະໄດ້ສອງອັນ. ມື້ຂຶ້ນມາກະພໍຢູ່ ມັນເຂົ້າຖ້ຳພໍສອງອັນຄືກັນ ບໍ່ໝານຕອນມື້ຂຶ້ນ. ເດີນທາງຕໍ່ທຸກຄົນ ເຮົາກະຊ້ອນພານເຄນມານະ ເພາະວ່າລົດເບົາເປົານີ້ຂີ່ມາຄົນດຽວເນາະ ແລ້ວກະທີມງານນີ້ ພານໃຫຍ່ກັບພານກຸ້ງນີ້ແມ່ນວ່າຍ່າງເອົາເນາະ ເພິ່ນຍ່າງມານຳຫຼັງ ແລ້ວກະສ່ວນເນື້ອບັກເວີເພິ່ນກະຝາກໃສ່ລົດເບົາສັນຍາໄປ. ປານນີ້ເພິ່ນຊິບໍ່ຮອດຫຼັງພູແລ້ວບໍ່ ເພາະວ່າເພິ່ນແລ່ນອອກມາກ່ອນເນາະ. ໄປ ຕອນນີ້ກະມາຮອດຫຼັງພູແລ້ວທຸກຄົນ. ໂອ້ ພານເຄນເພິ່ນກະຕັດໄມ້ກຽມໄວ້ຫາມເນື້ອບັກເວີນີ້ແຫຼະລົງເນາະ. ນີ້ ໂອ້ ບ່າວສັນຍານີ້ມາຮອດໄວແທ້ເນາະ. ໄວໄດ໋ເຮົາໄດ໋. ບໍ່ ໂອ້ຍ ເລື່ອງຂັບລົດນີ້ສູ້ເຮົາບໍ່ໄດ້ດອກຄວາມໄວ. ຄາວດຽວຮອດເນາະ. ຄາວດຽວ. ເອີ ແຮ່ງໄດ້ຂຶ້ນຄົນດຽວນີ້ແຮ່ງສ່ຳຈະຫຼວດ. ເອົ້າ ມີແຕ່ວ່າຊິຖ້າພຸ້ນແຫຼະ ທີມງານພຸ້ນແຫຼະ ຖ້າທີມງານມາ ເພາະວ່າພານຈິດກັບພານກຸ້ງເພິ່ນກະຍ່າງເອົານະ. ນີ້ທີມງານພານໃຫຍ່ເພິ່ນກະມາຮອດແລ້ວທຸກຄົນ. ເຮົາກະຊິໄດ້ເດີນທາງລົງກ່ອນເນາະ ເພາະວ່າເພິ່ນກະຊິເອົາເນື້ອບັກເວີລົງນະ ເພິ່ນຊິຫາມລົງກັບພານເຄນ ແລ້ວກະແມ່ທັບກຸ້ງ. ໄປ ລົງກ່ອນທຸກຄົນບາດນີ້. ຍາວແລ້ວເດ້. ເອົາ ລົງມາຮອດລຸ່ມ ຝົນກະຕົກທຸກຄົນເອີຍ. ນີ້ ຍ່າງແຂ່ງຝົນເມືອເລີຍ. ບ່າວສັນຍາເພິ່ນກະຟ້າວນະ ເພິ່ນຢາກເມືອອັນນີ້ ຕົກກ້າເນາະ. ຝົນຕົກຢູ່ບໍ່ແລະທາງບ້ານນະ? ບໍ່ມີເດ້ນາຍພານ. ໂອ້ ປີໜ້າແລ້ວມາເຮັດທາງພີ້ເດີ ປີໜ້າເດີ. ບໍ່ ເອົາ ພໍດີແຫຼະ ເມືອມັນຊິບໍ່ຕົກບໍ່? ກະລົງມາຮອດເຮືອນພານໃຫຍ່ແລ້ວທຸກຄົນ. ຫ້ວຍ ຊິເມືອແລ້ວບໍ່ນີ້? ກັບນຳໄປເລີຍ. ບໍ່ໄດ້ເອົາລົດມາ. ໂອ້ ກັບອັດຊາມເລີຍ. ໄປ ນີ້ແຫຼະ ຊິເມືອນຳບ່າວສັນຍານີ້ແຫຼະທຸກຄົນ. ໄປ ເອົ້າ ມາຄ່ອຍເດ້. ອັນນັ້ນເຈົ້າຖືອັນນີ້. ພານໃຫຍ່ມານະ ພານໃຫຍ່ຫາ. ກັບກ່ອນ ກັບກ່ອນ. ຍ່າງມັນກະບໍ່ຮອດເດ້ເນາະ 5-6 ກິໂລ.